ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ບັດນີ້ກໍເກັບເຄື່ອງເກັບຂອງເຂົ້າແລ້ວເດີພີ່ນ້ອງເດີ. ເກັບເຄື່ອງເກັບຂອງເຂົ້າແລ້ວ ບັກທ້າວໂຕກໍຫຼິ້ນນຳລົດລາວ. ເກັບເຄື່ອງເຂົ້າຊ່ອຍແມ່ນ້ອຍພີ່ນ້ອງ ຊ່ອຍນ້ອງທອງ ແລ້ວຮຽບຮ້ອຍລະ. ເຂົ້າກໍອອກມາໜຶ່ງແລ້ວແລ້ວລະພີ່ນ້ອງເອີຍ. ຄືຊິບໍ່ໄດ້ຂາຍເຄື່ອງຂາຍຂອງກໍລະ ຄ່ຳລະ ເພາະວ່າຕອນນີ້ກໍທຸ່ມກວ່າເນາະພີ່ນ້ອງເນາະ ທຸ່ມກວ່າ 7 ໂມງ 7 ໂມງແລງ 7 ໂມງປາຍ. ດຶງຂຶ້ນໃນສົ່ງຫາໂຕ້ ດຶງຂຶ້ນເອົາໄວ້. ໃສ່ລະລົດນີ້ ເຮັດໄດ້ລະລົດນີ້ຫາ ໃສ່ຖົງຢາງບໍ່? ເກັບໃສ່ຖົງແດງ ເກັບ ໃສ່ສາກແມ່ ບ່ອນປົດເອົານີ້ລູກ. ເອົາໃສ່ຖົງແດງເອົາເດີ ໃສ່ສາກ ຄ່ອຍເຮັດແດ່. ໄປບັດນີ້ ເຂົ້າເມືອໄດ໋ ບັດນີ້ໄດ໋ ເຂົ້າເມືອໄດ໋ພີ່ນ້ອງເອີຍ. ພໍ່ເຖົ້າວັນນອນນະ ເອົາຫຍັງມາອຸ່ນ? ຕົ້ມມາມ່າບໍ? ພໍ່ເຖົ້າວັນຕົ້ມມາມ່າພີ່ນ້ອງ. ສະບາຍດີພີ່ນ້ອງ ກິນມາມ່າກ່ອນ. ທາງນີ້ກໍຊິພາລູກພາເຕົ້າເຂົ້າເມືອແລ້ວພີ່ນ້ອງເອີຍ. ໃຄແຕ່ວ່າມື້ນີ້ບໍ່ລົມປານໃດ ແລ້ວກໍບໍ່ໜາວພີ່ນ້ອງເອີຍ. ແຕ່ວ່າມັນບໍ່ມີລູກຄ້າ ເຮົາກໍຊິພາກັນເຂົ້າແລ້ວ ເພາະວ່າເຂດນອກແຖວນີ້ພີ່ນ້ອງ ຄັນວ່າຄ່ຳມືດຕື່ນຕາມາແລ້ວກໍບໍ່ຄ່ອຍມີລູກຄ້າເດ້. ບໍ່ຄ່ອຍມີຄົນຢາກທ່ຽວອີກ ນອກຈາກລົດໃຫຍ່ເນາະພີ່ນ້ອງ. ມືດຕື້ໆເລີຍ ຕູ້ຍ່າ ຕູ້ຍ່າ ນ້ອງ ເພາະ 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 ແມ່ ແມ່ ບອນ ອ້າຍ ອ້າຍ ບອນ ອ້າຍ ບອນ ໄປລູກໄປ ເຂົ້າ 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 ໄປ ພາກັນເຂົ້າເມືອ. ແມ່ຊິຖືເອົາຖົງແດງກັບຕິບເຂົ້າ ເຈົ້າຖືເອົາອັນນະ ເທຖິ້ມໂລດນ້ຳໃນໝໍ້ໜຶ່ງຫະລູກ ເທລົງພື້ນ ເທ ໄປເກັບເຂົ້າເຖົ້າອັນນີ້ກໍໄດ້ ໄປ ຂ້ອຍຊິຖືເອົາຖົງແດງພີ່ນ້ອງກັບຕິບເຂົ້າ. ແມ່ນຫຍັງ? ຖົງແດງກໍເລີຍໄປຖື. ຮະ? ເອົາຖົງແດງກໍເລີຍໄປ ມັນບໍ່ໜັກປານໃດ. ເຮັດໄດ້ ເອົາໃສ່ ເກັບໃສ່ຖົງແດງນີ້ ເອົາ ເກັບ ເອົາໃສ່ຖົງ ໃສ່ຖົງລົດນະ ໃສ່ຖົງ ເອົາໃສ່ ຮູ້ຈັກຄວາມແນວນີ້ນະ ເອົາໃສ່ ໝົດລະບໍ່? ເອົາໃສ່ ໃສ່ ໝົດແລ້ວ ໝົດແລ້ວ ຖືເອົານີ້ເດີ ຖືເອົາເດີ ໄປເມືອບັດນີ້ ໄປ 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 ໄປ. ມາ ແມ່ຖືເອົາກໍໄດ້ ຕິບເຂົ້າ. ໂອ້ ໄປ ໄປ ໄປຍ່າງເຂົ້າ ຍ່າງເມືອ. ໂອ້ຍ ເມື່ອຍພີ່ນ້ອງເອີຍ ມາຮອດເຮືອນລະພຸ້ນ. ອຸ້ມເຂົ້າມາແຕ່ຂ້າງນອກພຸ້ນລະ ຮອດເຮືອນລະ ໄປ ເຂົ້າ ເຂົ້າໃນ ເຂົ້າໄປ ໄປລູກຍ່າງ ອັນໄປໄວ້ຢູ່ເຮືອນຄົວ ຫວດໝໍ້ໜຶ່ງ ຖົງນະໄວ້ໃນຊິງ ໄປ ເຂົ້າໄປ. ຫັ້ນເດ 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 ຄວາມດື້ນະ ໄປເຂົ້າ. ຂອງເຮົາກໍເຫຼືອຫຼາຍເດີພີ່ນ້ອງເດີ ສາມເອັນກໍຍັງເຍອະເລີຍ ມື້ວານເຫຼືອບັກຫຼາຍໆ ເຫຼືອຫຼາຍກວ່ານີ້ອີກ ເອັນນະ ຫົວໃຈອີກພີ່ນ້ອງເອີຍ. ມາໄປກິນ ອົນຊິເກັບເຂົ້າຕູ້ເດີພີ່ນ້ອງເດີ. ກ່ອນຊິເກັບເຂົ້າກໍຕ້ອງອະນາໄມກ່ອນພີ່ນ້ອງເອີຍ. ປຸກແຈ່ວເຮົາເນາະພີ່ນ້ອງເນາະ. ນັກບ່າວເຮືອນຮອດຊານພີ່ນ້ອງ ລູກເຕົ້າຂ້ອຍກໍນອນ ນ້ອງບອນກໍນອນຫຼັບແລ້ວພີ່ນ້ອງເອີຍ. ນ້ອງບອນນອນຫຼັບແລ້ວ ເອົາສະເອີບາດນີ້. ໝອດໄຟກ່ອນ. ຫ້ອງນ້ອງບອນພີ່ນ້ອງ ເປີດພັດລົມອີກໄດ໋ ໜາວ ນອນຄົດ ມອດພີ່ນ້ອງ ໜາວຊິຕາຍ ເປີດພັດລົມ. ນ້ອງໂຕນອນຫຼັບແລ້ວພີ່ນ້ອງເອີຍ. ຊິກິນເຂົ້າພີ່ນ້ອງ. ກິນເຂົ້າກັບຈ້າມນີ້ກໍແລ້ວ ກິນກັບແມ່ເຖົ້ານ້ອຍ ກິນກັບນ້ອງທອງ ກິນກັບລູກຊີ້ນ. ເຮົາກິນແຕ່ເວັນຫຼາຍ ມາເຮືອນເຮົາກໍຢາກພີ່ນ້ອງ. ກິນເຂົ້າບໍ່ພີ່ນ້ອງ? ບ່າວເຕ້ບໍ່ໄດ້ມາເດີພີ່ນ້ອງເດີ ມື້ນີ້ເດີ. ບ່າວເຕ້ເພິ່ນບໍ່ໄດ້ມາມື້ນີ້ ເປັນຢູ່ພີ່ນ້ອງ. ກິນເຂົ້າພີ່ນ້ອງເອີຍ ຈະມັນຢາກຂາວ ກ້ອງໜ້າພີ່ນ້ອງ ກ້ອງໜ້າມັນຢາກເປັນຂາວໆ ຈັກໜ້ອຍ. ຫິວເຂົ້າ ເຂົ້າລູກຊີ້ນສະເອີຢູ່. ຈ້ຳເບິ່ງ. ກິນແບບນີ້ແຫຼະແຕ່ລະມື້ພີ່ນ້ອງເອີຍ ອົນນະ. ອອເດີພີ່ລ້ຽງກໍຍັງເຫຼືອ 100 ແລ້ວພີ່ນ້ອງ. ເພິ່ນແຊັດມາບອກວ່າ ເຫຼືອອີກ 100 ໄມ່ຕ້ອງໄປແຈກໃຄ ເພິ່ນວ່າ ເອົາໄວ້ເປັນທຶນຂອງອົນຕໍ່. ຂອບພະຄຸນຫຼາຍໆເລີຍພີ່ເດີ. ທີແລກອົນວ່າຊິເອົາໄວ້ໃຫ້ພໍ່ໃຫຍ່ພົງ 100 ພີ່ນ້ອງ ເພາະວ່າອີ່ຕົນລາວພໍ່ໃຫຍ່ພົງວ່າ ຍັງກິນແຕ່ເວັນກໍຊິເດີ ມາກໍຢາກອີກເນາະ. ບ່າວເຕ້ເພິ່ນບໍ່ໄດ້ມາ ເພາະເພິ່ນມີໂອ ພີ່ນ້ອງ. ຢູ່ກັບລູກສາມຄົນ ລູກກໍອາໂຕ້ ນ້ອງບອນ ນ້ອງນອນໝົດແລ້ວ ລູກເຕົ້າ. ບ່າວເຕ້ໄປເຮັດວຽກຈັກເດືອນ ພີ່ນ້ອງ ອຸ່ນກໍຈຳບໍ່ຢາກໄດ້ເນາະ ມັນ 7-8 ເດືອນນີ້ ໝ່ອງນີ້ນະ ຫຼືວ່າ 8-9 ເດືອນເນາະ ພີ່ນ້ອງເນາະ. ຄືຮອດໂມງເລີກແລ້ວກໍຄືເລີກ ບໍ່ມີໂອ ຮ້ອຍວັນພັນປີບໍ່ເຄີຍໄດ້ຍິນວ່າໂອ ມື້ນີ້ມີໂອ ໂອແລ້ວກໍເດິກ ຊິໄປມາເຮືອນ ບໍ່ໄດ້ມາ ເພິ່ນບອກ ເພິ່ນຊິນອນຢູ່ເຮືອນແມ່. ສຸດຍອດເນາະ ກໍ ແລ້ວລະ ກິນແບບນີ້ແຫຼະພີ່ນ້ອງເອີຍ ແຕ່ລະມື້ ແຕ່ລະມື້ ອຸ່ນກໍໄດ້ ກິນແບບນີ້ແຫຼະ ກໍຄືແລ້ວ ຄືຈົບ ພີ່ນ້ອງເອີຍ. ທີແລກອຸ່ນວ່າຊິເອົາໄປໃຫ້ພໍ່ໃຫຍ່ພົງເນາະ ພີ່ເອື້ອຍເພິ່ນທັກມາວ່າ ນ້ອງອຸ່ນບໍ່ຕ້ອງເອົາໄປແຈກໃຜ ເພິ່ນວ່າ ນ້ອງອຸ່ນເອົາໄປທຳທຶນຕໍ່ເລີຍ. ພໍ່ໃຫຍ່ພົງນະ ຖ້າວ່າແບບວ່າບໍ່ມີອໍເດີເນາະພີ່ນ້ອງເນາະ ຫຼືວ່າ FC ເພິ່ນຫັ້ນອຸດໜູນເຮົາຈັ່ງຊີ້ນະ ເວລາອຸ່ນເຫັນລາວຂຶ້ນມາ ອຸ່ນກະເອົາໃຫ້ລາວ. ຄືມື້ກ່ອນນະກະ ພໍ່ໃຫຍ່ພົງລາວມາຊື້ນ້ຳມັນ ລາວກະຍ່າງກາຍ ພໍ່ໃຫຍ່ພົງ ເອົາມາ ເອົາຈາມເມືອກິນນີ້ ເອົາຈາມເມືອກິນ ອຸ່ນບອກເພິ່ນ. ເພິ່ນວ່າບໍ່ມີເຂົ້າກິນ ເພິ່ນວ່າ ກູບໍ່ເອົາດອກ ກູບໍ່ເອົາ ເພິ່ນວ່າ ເອົາໄປກິນກັບອີ່ຫຍັງ ເຂົ້າກິນກໍບໍ່ມີ ເພິ່ນວ່າ. ກະຢ່າຊະ ອຸ່ນລະວ່າ ກະຢ່າແລ້ວວ່າ ຄັນບໍ່ມີເຂົ້າກິນລະກະຢ່າ ອຸ່ນວ່ານີ້. ດຽວວ່າມີເຂົ້າລະບໍ່ມີແນວກິນລະຊິເອົາແນວກິນໃຫ້ວ່າ. ຕັ້ງແຕ່ 4-5 ມື້ຫຼັງພຸ້ນແຫຼະພີ່ນ້ອງເອີຍ. ພຸ້ນແຫຼະ ຄັນລາວກາຍຂຶ້ນມາກະຊິເອົາໃຫ້ລາວຢູ່ ພໍ່ໃຫຍ່ພົງພີ່ນ້ອງເອີຍ. ເລື່ອງຢາກແຈກກະຢາກໄປເນາະພີ່ນ້ອງເນາະ ມັນຍາກ ອຸ່ນບໍ່ມີລົດພີ່ນ້ອງເອີຍ ຄືຊິຢືມລົດນ້າສາວ ກະເກງໃຈລາວພີ່ນ້ອງເອີຍ ເພາະວ່າທຸກສິ່ງທຸກຢ່າງກະ ອີ່ຫຍັງ ຮ້ານຂາຍເຄື່ອງກະເພິ່ນກະບໍ່ໄດ້ເກັບເງິນຄຳອີ່ຫຍັງນຳຫັ້ນນະ ໄປຂາຍໄປຫຍັງຫັ້ນ. ແຕ່ຖ້າວ່າອຸ່ນນັ້ນໄດ້ເງິນໄດ້ຫຍັງກະຊິໃຫ້ເພິ່ນ ເພາະວ່າເພິ່ນຫາກບໍ່ເອົາ ແຕ່ອຸ່ນນະຢາກໃຫ້ເປັນນ້ຳຈິດນ້ຳໃຈເນາະພີ່ນ້ອງເນາະ ນ້ຳຈິດນ້ຳໃຈເຮົາໃຫ້ນ້າສາວ ໄດ້ເງິນພຸ້ນລະພີ່ນ້ອງເອີຍ ໄດ້ເງິນໄດ້ຄຳ ເງິນດຳເງິນເດືອນອອກລະ ປ້ອນໃສ່ລາວ ຈ່າຍຄ່ານ້ຳຄ່າໄຟຊ່ອຍ. ໄປຕະຫຼຸມຕະຫຼາດກະ ລາວໄປຊື້ເຄື່ອງຊື້ຂອງ ລາວກະຝາກລາວຊື້ໃຫ້ ເປັນທຸລະໃຫ້ພີ່ນ້ອງເອີຍ. ເລື່ອງລົດເລື່ອງລາງກະຢືມລາວກະ ຂ້ອຍຢາກຢືມແບບຄືມື້ໜຶ່ງຢືມຊະເທື່ອໜຶ່ງ ແບບມື້ລະເທື່ອຫັ້ນນະ ບໍ່ຢາກຢືມຫຼາຍເທື່ອພີ່ນ້ອງເອີຍ ເກງໃຈ ເຮົາກະໄດ້ເກງໃຈລາວ ຍິ່ງເຂົາດີນຳເຮົາ ເຮົາຍິ່ງ ເກງໃຈພີ່ນ້ອງເອີຍ. ໂອ້ ເຫັນເຂົາດີນຳແຮງຂຶ້ນໜ້າປານສິວກໍມັນບໍ່ແມ່ນເນາະພີ່ນ້ອງເນາະ. ກໍຂອບມົກຂອບໃຈພີ່ລ້ຽມຫຼາຍໆ ພີ່ນ້ອງເອີຍ ທີ່ເພິ່ນອຸດໜູນໂອນມາເນາະພີ່ນ້ອງເນາະ. ເພິ່ນນັ້ນ ຄືມື້ວານນີ້ແຫຼະ ໝາເອົາໄປກິນຈົນໝົດພີ່ນ້ອງເອີຍ. ມາກໍແບບເຫຼືອໃຈ ເຫຼືອໃຈທີ່ແບບວ່າໂຕເອງນີ້ແຫຼະ ສຳເພົາເອງເນາະພີ່ນ້ອງເນາະ. ໂອນບໍ່ໄດ້ໂທດໃຜດອກ ໂທດໂຕເອງນີ້ແຫຼະ. ເອົາເກັບລົງໃສ່ກ່ອງໂຟມໝົດແລ້ວ ເອົາລົງໝົດແລ້ວ ເອົາຝານີ້ອັດໄວ້ ປະໄວ້ຢູ່ໃນໂຕະ ໂຕະໜ້າຮ້ານແມ່ເຖົ້ານ້ອຍຫັ້ນນະ. ໝາເພິ່ນວ່າເຮັດໄດ້ ຈັ່ງວ່າໄປເປີດໄດ້ ຈັ່ງວ່າເອົາໄປກິນເບິ່ງໄມ້ຈ້ຳເອັນນະ ກອງຫັກເປັນຊິ້ນເລັກໆນ້ອຍໆ ພີ່ນ້ອງ. ປ້າ ໝາແບບມັນຫຍ້ຳຂະຫຍຳຂະໜາດເລີຍ. ຄັນມີລົດມີລາງໂຕເອງຊິ ໂອ້ຍ ສະບາຍເດ້ພີ່ນ້ອງເອີຍ ໄປຫັ້ນນະ ເຮົາເອົາໄປແຈກໃຫ້ຜູ້ທີ່ເຂົາເຈົ້າຫາເຊົ້າກິນຄ່ຳ ເຂົາກໍດີໃຈຢູ່ແລ້ວພີ່ນ້ອງ. ອັນນີ້ລົດລາງເຮົາກໍບໍ່ມີເນາະ ຊິຢືມລົດໝູ່ໄປແຈກຂອງຂາຍໂຕເອງ ມັນຊິເປັນບໍ່? ກໍເລີຍວ່າຊິເອົາໄວ້ໃຫ້ພໍ່ໃຫຍ່ຜົງຫັ້ນ ຜູ້ລາວທີ່ຂາດເຂີນການຢູ່ການກິນຫັ້ນນາ ຄວາມໝາຍຂອງໂອນເນາະພີ່ນ້ອງເນາະ. ແຕ່ເຖິງເອື້ອຍເພິ່ນວ່າເອົາໄວ້ທຳທຶນ ແຕ່ວ່າຖ້າເຫັນພໍ່ໃຫຍ່ຜົງກໍຊິເອົາໃຫ້ລາວພີ່ນ້ອງເອີຍ ໃຫ້ລາວອັນໄປກິນຢູ່ຂອງຂາຍຂອງໂອນນີ້ນາ. ລາວໄດ້ຂຶ້ນມາ ມື້ເຊົ້ານີ້ລາວຂຶ້ນມາຢູ່ ນ້ອງທອງວ່າ ແຕ່ວ່າເຮົາພັດຍັງບໍ່ທັນໄດ້ອອກໄປຂາຍ ເຮົາຍັງກຽມເຄື່ອງຢູ່ເຮືອນຢູ່ຊານຢູ່. ອອໂຕ້ກໍນອນແລ້ວພີ່ນ້ອງເອີຍ. ເອົ້າ ຄລິບນີ້ກໍລາແລ້ວພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີພີ່ນ້ອງ ບາຍບາຍ.